ເອົາ ສະບາຍດີທຸກຄົນ, ມື້ນີ້ກໍຄືວັນທີ 10 ເດືອນ 3 ທຸກຄົນ 2026 ເນາະ. ແຕ່ຕອນນີ້ບ່າວສຽງກໍຢູ່ທີ່ຕະຫຼາດເຊົ້າເດີ, ຕະຫຼາດເຊົ້າຊັອບປິງມໍ. ມາເຫັນລົດເມສີເຫຼືອງ ຫຼືວ່າບັສເນາະ, ເພິ່ນຈະກຽມແລ່ນທົດລອງ ແລ້ວກໍເລີ່ມຕົ້ນ ເຫັນຂ່າວວ່າແລ່ນຟຣີຮອດວັນທີ ເດືອນ 5 ພຸ້ນແຫຼະນະທຸກຄົນນີ້. ໂອ້ ເປັນບັນຍາກາດໜຶ່ງເດ້ທຸກຄົນເນາະ ທີ່ວ່ານ້ຳມັນກໍແພງ ແລະກໍເປັນການດີອີກຢ່າງໜຶ່ງເດ້ທຸກຄົນ. ນີ້ ລົດເມບັສເນາະ ຢູ່ທີ່ຕະຫຼາດເຊົ້າເດີນີ້ເດີ ສາມຄັນເນາະ ສາມຄັນ ກຽມຈະແລ່ນທົດລອງວ່າຈະມີຄົນຂຶ້ນບໍ່ຊີ້ນະ. ບ່າວສຽງກໍບໍ່ຮູ້ວ່າຈະມີຄົນຂຶ້ນຂີ່ບໍ່ກໍບໍ່ຮູ້ນີ້ ແຕ່ເຂົາເຈົ້າກໍມາຖ້ານັ້ນຫຼາຍນະ. ນີ້ກໍເປັນການດີອີກຢ່າງໜຶ່ງເດ້ທຸກຄົນເນາະ, ນ້ຳມັນກໍແພງແດ່ຊີ້ນະເນາະ. ຖ້າຜູ້ໃດຢາກມາຂີ່ກໍມາຂີ່ໄດ້ເດີ. ຢູ່ທີ່ຕະຫຼາດເຊົ້າ ເພິ່ນກຽມອອກ ເພິ່ນຈະອອກໄປຕາມໂມງຕາມເວລາເພິ່ນແຫຼະເນາະ. ໂອ້ ເພາະວ່ານ້ຳມັນກໍແພງ ແລະລົດນີ້ຊອກຫາບ່ອນຈອດ ບ່ອນຈອດ ບ່ອນຝາກ ແລ້ວກໍຝາກໄວ້ເນາະ. ນີ້ອອກມາແລ້ວ ອອກມາແລ້ວ ອອກມາແລ້ວ ອອກມາທາງຫຼັງເຮົາແລ້ວທຸກຄົນ, ອອກມາທາງຫຼັງເຮົາແລ້ວ ລົດເມບັສນະ. ເຮົາກໍຈະຄ່ອຍໆໄປໃຫ້ເຫັນລົດເມບັສນີ້ ລອງເບິ່ງເນາະວ່າເພິ່ນຈະເລີ່ມເອົາຈິງເອົາຈັງແລ້ວບັດນີ້ເນາະ. ຕາມຟັງຂ່າວຫັ້ນນະ ເພິ່ນຈະແລ່ນປົກກະຕິເລີຍວ່າຊີ້. ມາທາງຫຼັງເຮົາແລ້ວເນາະ, ມາແລ້ວ ມາແລ້ວທຸກຄົນ. ກຽມເບິ່ງບັນຍາກາດນຳກັນ. ມາແລ້ວ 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 ນີ້ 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 ທຸກຄົນ ມາແລ້ວ ມານີ້ແລ້ວ ມານີ້ແລ້ວ. ຖ້າຢາກຂີ່ກໍມາໄດ້ເດີ. ນີ້ ມີຈັກຄົນບໍ່? ເອົ້າ ບໍ່ມີຈັກຄົນວະນີ້. ເປັນຄັນທົດລອງເນາະ ຍັງບໍ່ມີຄົນຂີ່ນຳຕິນີ້. ເຂົາຍັງບໍ່ຄຸ້ນເຄີຍຫັ້ນນະ ຫາກໍເປີດມື້ນີ້ບໍ ເລີ່ມເປີດມື້ນີ້ຫັ້ນນະ. ຖ້າຢາກລຸກແຕ່ ມຊ ລົງໂດກເນາະ ມາຕະຫຼາດເຊົ້າບໍ ມາເສັ້ນທາງຖະໜົນໄກສອນນີ້ກໍສະບາຍນະທຸກຄົນນີ້. ແຕ່ວ່າກໍຕ້ອງມີບ່ອນຈຸດຈອດລົດໄດ໋ນີ້. ຄັນນັ້ນກໍທ່ຽວມາ ຄັນນີ້ກໍມາແລ້ວນີ້ ນີ້ໆໆ ຄັນໜຶ່ງມາແລ້ວ. ໂອ້ ຄັກໆໆ ທຸກຄົນ ນີ້ກໍໄດ້ບັນຍາກາດໜຶ່ງເນາະ ເພາະວ່າທາງເຂົາເຈົ້າກໍບໍ່ໄດ້ເຮັດຄັນຄູນີ້ ກໍບໍ່ໄດ້ຕິດນີ້ເດ້ ລົດບັສມານີ້ກໍບໍ່ໄດ້ຕິດ ລົດກໍບໍ່ຕິດຫຼາຍ ເພາະວ່າເຂົາເອົາອອກແລ້ວເນາະ ເຈີຄັນກາງທາງຫັ້ນນະ. ຕອນນີ້ກໍແລ່ນຄັກຢູ່ທຸກຄົນເນາະ ບ່າວສຽງສັງເກດເບິ່ງລົດກໍບໍ່ຕິດຫຼາຍ ແຕ່ວ່າກໍມີບ່ອນຈອດ ບ່ອນອັນນັ້ນຂອງສະຖານີຂອງອັນລົດບັສນີ້ກໍຄັກແຫຼະເນາະ. ບັນຍາກາດຄັກເລີຍ. ຖ້າວ່າເຮົາທ່ຽວເສັ້ນທາງແຕ່ຕະຫຼາດເຊົ້າບໍ ອອກໄປແຕ່ລະຈຸດ ແຕ່ລະຈຸດ ເຂດການດອນນຸ່ນມານີ້ຫັ້ນນະ ກໍສະບາຍເດ້ທຸກຄົນເນາະ ສະບາຍ ເພາະວ່າລາຄາກໍບໍ່ແພງອີກເນາະ ລາຄາກໍບໍ່ແພງອີກເດີ ລາຄາຖືກເນາະ. ຄົນໜຶ່ງເທົ່າເລີໜຶ່ງນະ 1000 ກີບ 2000 ນີ້ຫວາ ຕາມຂ່າວຫັ້ນນະ. ສະນັ້ນກໍເປັນການດີອີກຢ່າງໜຶ່ງເລີຍທຸກຄົນນີ້. ຈັກມື້ເດີບ່າວສຽງຈະມາຂີ່ລອງເບິ່ງເນາະ ບ່າວສຽງຍັງບໍ່ທັນໄດ້ຂຶ້ນຂີ່ຈັກບາດເລີຍເດ້. ຈະຂີ່ມາຕະຫຼາດເຊົ້າແລ້ວກໍກັບຈັ່ງຊີ້ນະ ໄດ້ເຫັນບັນຍາກາດເນາະ ແລ້ວກໍເບິ່ງສະພາບວ່າໄດ້ຂີ່ຈັກເທື່ອເລີຍໜຶ່ງນະ. ເຮົາກໍບໍ່ກ້າແລ່ນນຳກົ້ນລົດເມບັສເນາະ ເພາະວ່າຟັງເບິ່ງຕາມບ່າວສຽງເບິ່ງຂ່າວຫັ້ນນະ ເຂົາເຈົ້າຈະມີການປັບໃໝເດ້ ຖ້າຜູ້ໃດແລ່ນນັ້ນສວນທາງຫັ້ນນະ ມັນກະບໍ່ໄດ້ ໄດ້ຕາມລະບຽບຂອງເພິ່ນເນາະ. ນີ້ ລົດເມບັສເລີ່ມແລ້ວເດີທຸກຄົນ ລົດເມບັສ. ແຕ່ຈອດສະຖານີນີ້ ຄັນຖ້າມີຄົນຂຶ້ນເພິ່ນກໍຈອດ ແຕ່ຕອນນີ້ບໍ່ເຫັນມີຈັກຄົນເລີຍເດ້ນີ້. ລົດເມສີເຫຼືອງ. ໂອ້ ໄປທາງນັ້ນ ເຮົາມາຜິດທາງ ວ່າຊິນຳລົດເມບັສ. ໂອ້ ເຮົາມາຜິດທາງ ໄປລັດຢູ່ທາງໜ້າ ເພິ່ນລ້ຽວອອກເຊື່ອນປະຕູໄຊເນາະ ແຕ່ບ່າວສຽງບໍ່ໄດ້ລ້ຽວອອກມາທາງໜ້າໄຊທາດຫຼວງນີ້ເລີຍ. ບ່າວສຽງກໍຈະລັດອອກເບິ່ງທາງນັ້ນເລີຍເນາະ. ໂອ້ ທາງນີ້ບໍ່ແມ່ນທາງສະມາ. ສະນັ້ນທຸກຄົນເນາະ ກໍຖ້າວ່າຢາກຂີ່ລົດເມບັສ ລົດເມສີເຫຼືອງນີ້ ກໍຊອກສະຖານທີ່ຈອດລົດເນາະ ຕາມທີ່ບ່ອນເຫຼືອເໝາະແຄມທາງ ກໍຈອດປະໄວ້ເນາະ. ແຕ່ວ່າມີບ່ອນ ເພິ່ນເຮັດບ່ອນເຊົາເດ້ ບ່ອນຈອດລົດຫັ້ນນະ ຝາກລົດເດ້. ເຮົາເໝາະບ່ອນໃດກໍຈອດປະໄວ້ ແລ້ວກໍສາມາດຂີ່ລົດເມສີເຫຼືອງເນາະ. ເຮົາຮູ້ວ່າຈຸດທີ່ວ່າເຮົາຈະໄປວຽກໄປງານ ເຮົາກໍສາມາດຂີ່ໄດ້ເນາະ. ແຖວນີ້ຄືເຂດບ້ານນາໄຊເດ້ ສູນຢູນິເທວນີ້ ໃຫຍ່ທີ່ສຸດໃນປະເທດລາວ ຄືສູນຢູນິເທວນີ້. ຢູນິເທວຍິນດີຮັບໃຊ້ບໍລິການ. ນີ້ເນາະ ບ້ານນາໄຊນີ້ ເຮົາກໍຈະລັດອອກເສັ້ນທາງຖະໜົນໄກສອນທາງນັ້ນເນາະ ເສັ້ນທາງໃຫຍ່ ເສັ້ນທາງເລກທີ 13 ຈະລັດອອກທາງນັ້ນ ອອກທາງນີ້ ອອກທາງນີ້ ບ້ານນາໄຊ ຊາວນາໄຊ. ຍາມນີ້ນະຄອນຫຼວງວຽງຈັນນີ້ພັດທະນາໄດ້ເດີທຸກຄົນເດີ. ຖ້າວ່າຢາກມາທ່ຽວມາຊົມກໍມາໄດ້ເດີ. ຕິດຕໍ່ມາຫາບ່າວສຽງໄດ້ ບ່າວສຽງຊິພາທ່ຽວນະຄອນຫຼວງວຽງຈັນ ຊວນໄປກິນອາຫານແຊບໆ ຊວນໄປເບິ່ງສາວງາມ. ບ້ານນາໄຊນີ້ກໍ ແຖວເຂດນີ້ກໍເປັນເຂດຈຸດໃຈກາງເມືອງເນາະ ຈຸດໃຈກາງເມືອງນະຄອນຫຼວງ ນະຄອນຫຼວງວຽງຈັນ. ເຮົາຈະລັດອອກເສີທາງໃຫຍ່ເນາະ. ຊ່ວງນີ້ນ້ຳມັນກໍຂຶ້ນຫຼາຍແທ້ ຂຶ້ນແພງແທ້ແພງວ່າທຸກຄົນເອີຍເນາະ. ວ່າກໍເປັນບັນຫາໜຶ່ງໄດ໋ທຸກຄົນ ທີ່ນ້ຳມັນແພງເນາະ. ຈຸດໃຈກາງເມືອງນະຄອນຫຼວງວຽງຈັນ ນ້ຳມັນແພງ ແຕ່ກໍລົດຫຼາຍຂຶ້ນທຸກມື້. ອະນາຄົດຄິດວ່າ ສຽງຄິດວ່າເຂົາຈະຫັນມາໃຊ້ລົດໄຟຟ້າແທ້ໆແຫຼະເນາະ ເພາະວ່າເຂົາຈະໃຊ້ລົດໄຟຟ້າຫັ້ນນະ. ຍ້ອນໃດຈັ່ງເວົ້າແນວນັ້ນນະ ເພາະວ່ານ້ຳມັນແພງ ຄັນແລ່ນແຕ່ກາງເມືອງ ແລ່ນໃນນະຄອນຫຼວງນີ້ສະບາຍທຸກຄົນເນາະ. ຂັບລົດໄຟຟ້າກໍງ່າຍຢູ່ເດ້. ທາດຫຼວງຍັງ 1 ກິໂລ ແລ້ວເຮົາກໍຈະອອກໄປ ໄປດ່ຽວຢູ່ອັນທາດຫຼວງເລີຍເນາະ. ທາດຫຼວງວຽງຈັນ ອອກດ່ຽວຢູ່ທາງນັ້ນເລີຍ. ບ້ານໜອງບອນເດີທຸກຄົນ ນີ້ກໍຄືບ້ານໜອງບອນເນາະ ສາວໜອງບອນ ເພງສາວໜອງບອນ. ສູນຄົວລາວນີ້ ຕຶກຄົວລາວເນາະ ສູນຄົວລາວ. ທະນາຄານອິນລູຈີນເນາະ ກ່ຽວກັບສູນຄົວລາວ ທາດຫຼວງວຽງຈັນ ທາງໜ້າເຮົາ. ລົດຫຼາຍທຸກຄົນ. FC ທີ່ຢາກເບິ່ງຢາກຊົມບັນຍາກາດຢູ່ນະຄອນຫຼວງ ຫຼືວ່າແຂວງວຽງຈັນ ໂພນໂຮງ ແຖວເລີກະຢາເຂດນີ້ນະ ຖ້າຢາກເບິ່ງຢາກຊົມ ຢ່າລືມເດີ ຢ່າລືມອັນ ຄອມເມັນມາຫາບ່າວສຽງເດີ ບ່າວສຽງຈະໄປຖ່າຍທຳລາຍການໃຫ້ເນາະ ເພາະວ່າບ່າວສຽງກະເຮັດວຽກເຮັດງານຢູ່ນະຄອນຫຼວງວຽງຈັນນີ້ແຫຼະທຸກຄົນ. ທາງໜ້າເຮົານີ້ກໍທາດຫຼວງວຽງຈັນເດີ ທາດຫຼວງເນາະ ທາດຫຼວງວຽງຈັນ. ໂຈມາເນາະ ນີ້ໂຈມາ ກາເຟໂຈມາດັງທີ່ສຸດເນາະ. ເຮົາຈະລ້ຽວຊ້າຍອອກເສີເສັ້ນທາງ 13 ເນາະ. ໄປ ບາດນີ້ເຮົາຈະອອກສູ່ເສັ້ນທາງໃຫຍ່ ສາວໜອງບອນ. ມີເພງສາວໜອງບອນ ແຕ່ຮ້ອງບໍ່ໄດ້ເດີ. ຄອຍຈົ່ງຄອຍອ້າຍຢູ່ໜອງບອນ. ນີ້ກໍຄືແຄມທາດຫຼວງເນາະ ແຄມເດີ່ນທາດຫຼວງເດີ. ກະເປັນບັນຍາກາດໜຶ່ງທີ່ມີສີສັນຂຶ້ນຕື່ມເນາະ ກໍຄືການໃສ່ລົດບັສ ໃສ່ລົດເມສີເຫຼືອງນີ້ແຫຼະທຸກຄົນເນາະ. ກະເພິ່ນກະມີວິທີເພິ່ນເນາະ ທີ່ຈັດການຢ່າງງ່າຍ ໃຫ້ປະຊາຊົນຂອງເຮົາໄດ້ຂີ່ສະດວກສະບາຍນີ້ ເພາະວ່ານ້ຳມັນກະແພງແດ່ເນາະ. ຕອນນີ້ເພິ່ນກະ ມີວິກໂຄງການຂອງເພິ່ນນັ້ນແຫຼະເນາະ ອອກມາຈັດການເລື່ອງຖະໜົນຫົນທາງນີ້ ເຮັດໃຫ້ປະຊາຊົນບ້ານເຮົານີ້ໄປມາຫາສູ່ກັນງ່າຍຂຶ້ນຕື່ມ ແລ້ວກໍປະຢັດງົບຂຶ້ນຕື່ມ. ວົງວຽນທາດຫຼວງເນາະ ວົງວຽນທາດຫຼວງ. ຄ້ອຍໂພນເຄັງເນາະ ນີ້ເນາະ ຄ້ອຍໂພນເຄັງ. ລົດເມບັສ. ແຕ່ກີ້ເພິ່ນເຮັດຄັນຄູຢູ່ທາງນີ້ນະ ກັນເອົານີ້ ໂອ້ ລົດຕິດຫຼາຍເນາະ ແລ່ນຍາກ ແຕ່ຕອນນີ້ເພິ່ນເອົາອອກ ກໍແລ່ນສະບາຍຢູ່ເນາະ ແຕ່ກໍມີສະຕິຂຶ້ນຕື່ມນະ. ເພິ່ນຈະເອົາຈິງເອົາຈັງເນາະ ແລ່ນປົກກະຕິເລີຍເນາະ ຕາມຟັງຂ່າວ ແຕ່ວ່າເລີ່ມແຕ່ວັນທີ 10 ມີນາ ຈົນເຖິງວັນທີ 9 ເດືອນ 5 ເນາະ ກໍເປັນ 2 ເດືອນເດີທຸກຄົນ ທີ່ເຂົາເຈົ້າເປີດໃຫ້ຂີ່ຟຣີ ໃຫ້ປະຊາຊົນເຮົານີ້ຊິນກັບການເດີນທາງ ການຂັບຂີ່ຈັ່ງຊີ້ນະ ຂຶ້ນກັບລົດເມບັສນີ້ ໃຫ້ຊິນເຄີຍ ເພາະວ່າອີກ 2 ເດືອນເຂົາທົດລອງແລ່ນຫັ້ນນະ ກະໃຫ້ ຄືເບົາສຽງເວົ້າມາແຫຼະ ໃຫ້ປະຊາຊົນຄົນລາວເຮົານີ້ຊິນເຄີຍກັບການສັນຈອນໄປມາ ການຂີ່ລົດບັສ. ແຕ່ວ່າເບົາສຽງມາອ່ານເບິ່ງວ່າບ່ອນຈອດລົດ ທີ່ວ່າຕົວຢ່າງວ່າເອົາລົດມາແຕ່ເຮືອນນີ້ນະ ມາແລ້ວກໍໄດ້ຈອດປະໄວ້ຕາມສະຖານີທີ່ເພິ່ນເກັບເງິນເນາະ ທີ່ຄ່າໃຊ້ບໍລິການ ຄ່າຈອດ ຢ້ານແຕ່ປະຊາຊົນເຂົາເຈົ້າບໍ່ເຂົ້າໃຈໂຕນີ້ ຄິດວ່າເນາະ ຕາມຄວາມຄິດສ່ວນຕົວຂອງເບົາສຽງຊື່ໆເດີ. ແລະຢູ່ບ້ານເຮົາຕອນນີ້ເຂົາເຈົ້າກໍຫັນມາໃຊ້ລົດໄຟຟ້ານີ້ຫຼາຍຂຶ້ນເດ້ທຸກຄົນ. ອີກບໍ່ນານເນາະ ເບົາສຽງຄິດວ່າປະມານ 4-5 ປີໜຶ່ງຕື່ມນີ້ ລົດໄຟຟ້າຈະມາຕີຕະຫຼາດຢູ່ໃນນະຄອນຫຼວງນີ້ຫຼາຍເລີຍ ຕາມເບົາສຽງເບິ່ງເນາະ. ເພາະວ່າຢູ່ໃນນະຄອນຫຼວງວຽງຈັນນີ້ ມັນກະທາງພຽງແດ່ຊີ້ນະ ບໍ່ຄືບ້ານເຮົາວ່າ ຂຶ້ນພູຊັນລົງຫ້ວຍນະ ໃຊ້ລົດໄຟຟ້າແທ້ໆ ມັນກໍລຳບາກໄດ໋ເນາະ. ຄືບ້ານເບົາສຽງມີແຕ່ພູແຕ່ເຂົາ ຢູ່ໃນທົ່ງພຽງແນວນີ້ໄດ້ສະບາຍ ໃຊ້ລົດໄຟຟ້າງ່າຍນີ້. ອັນນີ້ກໍລົດໄຟຟ້ານີ້ ອັນນີ້ກໍລົດໄຟຟ້ານີ້ ສອງຄັນນີ້ ອັນນີ້ສອງລົດໄຟຟ້າໝົດ. ເພາະວ່ານ້ຳມັນແພງນີ້ ລົດໄຟຟ້າຈະໄດ້ປຽບນີ້ເປັນສາມຄັນເດ້ນີ້ ນີ້ສາມຄັນເດີ. ລົດໄຟຟ້າຈະໄດ້ປຽບເນາະ ໄດ້ປຽບຫຼາຍ. ນີ້ ອັນນີ້ກໍແມ່ນເນາະ ນີ້ກໍແມ່ນ ສີ່ຄັນເນຍ ໂອ້ ຫ້າຄັນ. ປ້າ ລົດໄຟຟ້າຄືມາຕີຕະຫຼາດໄດ້ດີແທ້ ຫ້າຄັນ ຫົກຄັນ ທາງຂ້າງກໍແມ່ນ. ໂອ້ ລົດໄຟຟ້ານີ້ຫຼາຍ. ນີ້ ຄັນນີ້ກໍລົດໄຟຟ້າອີກ ສີສົ້ມນີ້. ໂອ້ ລົດໄຟຟ້າເຂົ້າມາຕີຕະຫຼາດໄດ້ດີທຸກຄົນ. ນີ້ ໂອ້ ລົດໄຟຟ້າໝົດ ອັນນີ້ກໍ ໂອ້ ລົດໄຟຟ້າເຂົ້າມາໃຊ້ຫຼາຍເລີຍ ໄດ້ຂາຍດີວ່າຊັ້ນຊະເນາະ. ການຕະຫຼາດເພິ່ນໄດ້ດີເດີ. ພຽງແຕ່ມາບໍ່ຮອດຫຼັກນີ້ ເຮົານັບເບິ່ງກໍຫົກຄັນ ເຈັດຄັນ ລົດໄຟຟ້ານີ້. ນີ້ລົດເມບັສມາທາງນັ້ນແລ້ວ ເຂົາຈະແຈ້ງວ່າຫ້າມບໍ່ໃຫ້ລົດເຂົາແລ່ນເສັ້ນນີ້ນະ ເວລາລົດໄຟຟ້າມາມັນຈະຍາກຫັ້ນນະເນາະ. ນີ້ມາທາງນີ້ແລ້ວນີ້ ລົດບັສສີເຫຼືອງມາແລ້ວ. ນີ້ ຈະມີຄົນຂຶ້ນບໍ່? ເພິ່ນຫາກະເລີ່ມເປີດມື້ນີ້ແຫຼະເນາະ ຄືຈະຍັງບໍ່ມີຄົນວ່າຊັ້ນຊະ. ໂອ້ ມີຄົນໜຶ່ງນັ້ນ ໂອ້ ມີສອງ ໂອ້ ມີສາມສີ່ຄົນຄັນນັ້ນນະ. ໂອ້ ຫຼາຍຢູ່ ສາມ ສີ່ ຫ້າຄົນຫັ້ນແຫຼະ. ເອີ ກໍເຮັດໃຫ້ ປະຊາຊົນເຂົາເຈົ້າລຶ້ງເຄີຍກ່ອນທີ່ບ່າວຊຽງເວົ້າມາຫັ້ນແຫຼະເນາະ. ຕົວຢ່າງວ່າຢາກລຸກທາງ ມຊ ມາເນາະ, ລຸກເຂດນອກມາກໍໄດ້, ມາຮອດກໍຈອດລົດແຖວດົງໂດກ ມຊ ແຖວນີ້ ກໍຂຶ້ນຂີ່ລົດເມວາດມາຊີ້ນະ. ແລ້ວກໍມີສະຖານີທີ່ເຂົາເຈົ້າໃຫ້ຈອດເນາະ, ເປັນລົດເຮົາມາຮອດຈອດປະໄວ້ນັ້ນສະບາຍ. ຄ່າຝາກກໍບໍ່ແພງເດ້, ມີແຕ່ເຂົາເກັບເປັນຊົ່ວໂມງບາ, ເຫັນບ່າວຊຽງອ່ານຂ່າວຫັ້ນ, ຊົ່ວໂມງລະເທົ່າໃດ 100 ກີບ 200 ກີບຊີ້ນະ 300 ກີບ ຄືວ່າ 800 ກີບຕໍ່ຊົ່ວໂມງ ປະມານນີ້ທຸກຄົນ. ກໍບໍ່ແນ່ໃຈເດີທຸກຄົນເດີ, ກໍໄປເບິ່ງ ສຳຄັນແທ້ກໍໄປເບິ່ງອີກເນາະ ວ່າເຂົາເຈົ້າຈະເຮັດແບບໃດ ເຮັດໃຫ້ສະດວກສະບາຍຂຶ້ນຕື່ມເນາະ. ທີ່ຕາມທີ່ຈິງບ່າວຊຽງອ່ານເບິ່ງນີ້ ກໍປະມານຈັກເດືອນໜຶ່ງລະ ຈະໃຫ້ປະຊາຊົນເຮົາຊິນເຄີຍ ແລ້ວຈະມີຄົນຂີ່ຫຼາຍຂຶ້ນ ຫຼາຍຂຶ້ນນະ. ຖ້າໄດ້ຂີ່ນະ ບ່າວຊຽງຄິດວ່າຈະຕິດໃຈແນ່ນອນເລີຍ ເພາະວ່າມັນຈະສະດວກແທ້ໆເນາະ, ເພາະວ່າມານີ້ກໍໃຊ້ງົບແພງ ໃຊ້ນ້ຳມັນແດ່ຈັ່ງຊີ້. ນະຄອນຫຼວງນັບມື້ກໍນັບພັດທະນາ ນັບມື້ກໍນັບປ່ຽນໄປເດີທຸກຄົນເດີ. ຖ້າວ່ານານໆຈຶ່ງໄດ້ມາທ່ຽວຊົມນະຄອນຫຼວງວຽງຈັນນີ້ ໂອ້ຍ ຈະແປກຫູແປກຕາຫັ້ນແຫຼະເນາະ. ການພັດທະນາກະໄປໄວເນາະ ໄປໄວ ພັດທະນາຢ່າງໄວວາວ່າຊັ້ນຊະ. ເຮົາເບິ່ງວ່າ ບໍ່ວ່າໂຮງແຮມ ບໍ່ວ່າຕຶກ ບໍ່ວ່າຖະໜົນຫົນທາງ ກະເລີ່ມມີການຜັນປ່ຽນໄປແລ້ວທຸກຄົນເນາະ, ມີການປັບປຸງເນາະ ແລ້ວກໍສ້າງສາໄປ. ເຮົາກໍຈະລ້ຽວນີ້ເນາະ ລ້ຽວຂວານີ້ເນາະ ອອກໄປສູ່ທາງ 450 ປີ. ອອກໄປເຊີໜອງນຽງເນາະ ໜອງນຽງ ແລະ ອາມອນເຂດນີ້. ນີ້ກໍສູນລົດໄຟຟ້າໄດ໋ ທາງຂວາມືເຮົາເນາະ. ລົດໄຟຟ້ານີ້ໄດ້ປຽບ ຖ້ານ້ຳມັນແພງ. ນ້ຳມັນກາຊວນຢູ່ໃນວັນທີ 10 ຂອງເດືອນ 3 ຕອນນີ້ຢູ່ທີ່ 32 ລິດເນາະ 32 ພັນຕໍ່ລິດເນາະ 32 ພັນຕໍ່ລິດທຸກຄົນ. ແອັດຊັງນີ້ 34 ພັນຕໍ່ລິດເນາະ. ກໍສຽງເບິ່ງນີ້ເປັນລາຄາແພງທີ່ສຸດໃນປະຫວັດຕິສາດເລີຍ. ບໍ່ເຄີຍເຫັນນ້ຳມັນແພງແບບນີ້ຈັກເທື່ອ ແຕ່ມື້ນີ້ເຫັນເກີດຂຶ້ນເນາະ ເພາະວ່າເນື່ອງມາຈາກສົງຄາມຫັ້ນແຫຼະທຸກຄົນເອີຍ ສົງຄາມຢູ່ອິດສະຣາເອວ ອີຣັກເນາະ ອີຣັກ ອີຣານພຸ້ນນະທຸກຄົນເອີຍ ອາເມລິກອກ ອາເມລິກາ ຕາເວັນອອກກາງ ທາງເອີຣົບ ແຕ່ວ່າມີຜົນສະທ້ອນຕໍ່ປະເທດລາວເຮົາ ກໍຄືນ້ຳມັນເນາະ. ບໍ່ແມ່ນແຕ່ປະເທດລາວ ທົ່ວໂລກເລີຍເນາະ ເລື່ອງຄອງຊີບວ່າຊັ້ນຊະ ເຮັດໃຫ້ໂລກມີວິກິດປ່ຽນແປງເນາະ ກໍເປັນທຳມະຊາດຂອງມັນທຸກຄົນເອີຍເນາະ ຜູ້ນະຊິເວົ້າເລີຍ. ເຂດນີ້ກໍເຂດເຂົ້າສູ່ບ້ານໜອງນຽງ ຫົວຂົວແຖວນີ້ເນາະ ຫົວຂົວໜອງນຽງ. ນະຄອນຫຼວງວຽງຈັນເນາະ ປ່ຽນໄປ. ຖ້ານ້ຳມັນແພງ ສິນຄ້າກໍຈະໄດ້ອັບເດດຂຶ້ນໝົດເນາະ ບໍ່ວ່າອາຫານການກິນ ບໍ່ວ່າເຄື່ອງໃຊ້ ເຄື່ອງສອຍ ເຄື່ອງຄົວ ເຂົ້າສານ ອາຫານແຫ້ງ ນ້ຳປູນ້ຳປາ ຫຍັງຕ່າງໆ ເພິ່ນຈະໄດ້ອັບເດດແທ້ໆເນາະ ອັບເດດຂຶ້ນ. ຜູ້ບໍ່ຢາກລອດກໍຄືປະຊາຊົນເຮົານີ້ແຫຼະ ຜູ້ຊົມໃຊ້ແຫຼະທຸກຄົນເນາະ. ແຕ່ຈັ່ງໃດກໍສູ້ໆນຳກັນທຸກຄົນເອີຍເນາະ ບໍ່ແມ່ນແຕ່ປະເທດເຮົາ ທຸກໆປະເທດໃນໂລກເນາະ ທຸກໆ ປະເທດໃນໂລກ. ຂົວໜອງໜຽງ ຂົວໜອງໜຽງ. ຄືວົງວຽນໜອງໜຽງ ວົງວຽນໜອງໜຽງ. ໂອ້ ມັນຈະແຜ່ແສງເນາະທຸກຄົນ ແຜ່ແສງໜ້ອຍໜຶ່ງ. ເອົາ ທຸກຄົນ ຄລິບນີ້ບ່າວສຽງຊິຈົບສ່ຳນີ້ກ່ອນເດີ. ຢ່າລືມກົດຕິດຕາມໃຫ້ບ່າວສຽງເດີ ຮັບຊົມຄລິບຕໍ່ໆໄປເດີ ທຸກຄົນເດີ.